ຕົວນີ້ເປັນຂອງທີ່ຂ້ອຍຊິຂຸດກໍ່ກັນເຈື່ອນຢູ່ທາງໜ້າຂອງດິນທີ່ຊື້ໃໝ່. ຝົນຕົກໃສ່ມັນກະເຊາະໄປຫຼາຍເຕີບລະ. ອັນນີ້ຂ້ອຍກໍມາຂຸດໄວ້ຊ່ວງແຕ່ເຊົ້າໆ ກິນເຂົ້າມາແລ້ວຂ້ອຍກໍຊິມາເຮັດຕໍ່ອີກ. ຂ້ອຍຊິໃສ່ບລັອກກໍ່ ບໍ່ຮູ້ວ່າໃຊ້ວິທີກໍ່ກັບຊື້ເປັນທໍ່ມາໃສ່ ອັນໃດຊິປະຢັດງົບກວ່າເນາະ. ແຕ່ທໍ່ນີ້ກໍໜ້າຈະປະມານ 19 ຫຼື 20 ອັນແຫຼະ. ຖາມຕອນນັ້ນໜ້າຈະປະມານທໍ່ໜຶ່ງລະ 180,000 ໜ້າຈະປະມານ 180,000 ກະໄລ່ເປັນເງິນກະຫຼາຍເຕີບ. ຂ້ອຍກໍເລີຍຕັດສິນໃຈກໍ່ຊະ. ບໍ່ຮູ້ວ່າອັນໃດມັນຊິໝົດເງິນຫຼາຍກວ່າ ມີແຕ່ຖ້າເບິ່ງເອົາ. ແຕ່ໄດ້ຕັດສິນໃຈວ່າຊິກໍ່ເອົາລະ. ອັນນີ້ກໍຂຸດເປັນແລວໄວ້ລະ. ດຽວຈັກໜ່ອຍຊິແປງປັບໜ້າດິນແລ້ວຊິກໍ່ໄວ້. ຂະໜາດດິນກໍ 20 ແມັດ. ອັນນີ້ຂ້ອຍກໍຂຸດເປັນຮ່ອງເປັນຮ່ອງໄວ້. ຄັນບໍ່ກໍ່ໄວ້ນີ້ບໍ່ເຫຼືອ ດິນມັນຖືກເຊາະໄປໝົດ ຄືແບບພວກນີ້ ເຊາະຢູ່ບ່ອນຕີນເສົາໂຕອັນນີ້ນີ້ກະ ແຕ່ກ່ອນເສົາຢູ່ທາງເທິງພຸ້ນ ມັນເຈື່ອນລົງມາລຸ່ມອີກ. ດິນມັນເປັນດິນຊາຍ ບໍ່ແມ່ນດິນແຂງ ນ້ຳມັນກໍເລີຍເຊາະໄປງ່າຍ. ຕອນຊ່ວງເຂົາເຈົ້າດຸດມາ ດຸດກວດປັບໜ້າດິນຫັ້ນ ຈະເປັນດິນອ່ອນໆ ດິນຊາຍຢູ່ທາງໜ້າ ບໍ່ມີຫົດນ້ຳ ບໍ່ມີອັນນັ້ນ. ເຈີຝົນມາວ່າຊັ້ນ ຖືກເຊາະໄຫຼໄປໝົດ. ອັນນີ້ນີ້ກໍຄືກັນ ບ່ອນຂ້ອຍຊິກໍ່ກໍຢູ່ປະມານນີ້ ຫ່າງຈາກກົກເສົາ ເປັນເສົາຫຼັກຫັ້ນປະມານ 20 ເຊັນ. ຂ້ອຍກໍບໍ່ຮູ້ວ່າໄລຍະເຂົາເຈົ້າເຮັດນັ້ນຫັ້ນ ມີກຳນົດຫ່າງເທົ່າໃດເນາະ ແຕ່ຂ້ອຍກໍຊິບໍ່ເຮັດຫ່າງອັນນ່າອອກມາຫຼາຍ. ຕາມທີ່ຂີ່ລົດເບິ່ງເຂດບ້ານແຖວນີ້ ເຂົາເຈົ້າໃສ່ທໍ່ກັນໜ້າບ້ານ ເຂົາເຈົ້າບັງເຮືອນ ເຂົາເຈົ້າເຮັດອອກມາຫຼາຍກວ່ານີ້. ຕອນເຮັດຂ້ອຍກໍບໍ່ໄດ້ເຮັດເກີນມາພີ້ນະ ຫ່າງຈາກເສົາໂຕກຳແພງເຮືອນອອກມາ 20 ເຊັນ ແລ້ວກະຄວາມກວ້າງຂອງບ່ອນນ້ຳໄຫຼປະມານ 30 ເຊັນ. ອັນນີ້ຂ້ອຍຂຸດເຜື່ອໄວ້. ຫຼັງຈາກກໍ່ແລ້ວກະຊິໄດ້ຊື້ດິນມາຖົມຄືນ. ດິນໂຕນີ້ນີ້ກະຖືກເຊາະໄປຫຼາຍເຕີບລະ ບໍ່ແລ້ວງ່າຍໆດອກ ເພາະວ່າໄດ້ເຮັດແຕ່ມື້ວັນອາທິດ ເຮັດຜູ້ດຽວອີກ ໜ້າຈະໃຊ້ເວລາເກືອບເປັນເດືອນ. ມື້ນີ້ກະໜ້າຈະທັນໄດ້ກໍ່ຢູ່ໜ້ອຍໜຶ່ງ. ອັນນີ້ກະເກືອບຊິຮອດທ່ຽງລະ ແດດມັນແຮງ. ອັນນີ້ທາງຂຶ້ນໄປເທິງໄປປ່າ ບ່ອນທາງໃຫຍ່ມັນໂຕນີ້. ໄລຍະບ່ອນຂ້ອຍຢືນກັບຍ້ອນມານີ້ກໍປະມານເກືອບ 60 ປາຍແມັດ. ໂຕນີ້ເປັນດິນຂອງຂ້ອຍເນາະ 20 ແມັດ ທາງໜ້າກວ້າງ 20. ຂ້ອຍຊື້ສອງຕອນ ອັນນັ້ນຕອນນີ້ເປັນໂຄງການໃໝ່ ຕອນນັ້ນເປັນໂຄງການເກົ່າ. ກໍ່ໂຕນີ້ແລ້ວ ແລ້ວຂ້ອຍກໍຊິໄດ້ເຮັດດິນບລັອກໄວ້ເພີ່ມ ເພີ່ມໄວ້ກໍ່ກຳແພງ ແລ້ວກໍຊິເອົາໄປກໍ່ອັນ ເຮັດຄອງໃສ່ໄກ່. ມີແຕ່ຖ້າເບິ່ງວ່າຊິເປັນຈັ່ງໃດ. ດຽວຊິມາຖ່າຍອັບເດດໃຫ້ເບິ່ງ. ດຽວຊິເຮັດວຽກກ່ອນ.